ສະບາຍດີເບິດທຸກຄົນ. ມື້ນີ້ພາມາເລາະເດີ່ນທາດຫຼວງ. ເຮົາຊິຂີ່ລົດເລາະເນາະ. ນີ້ເດີ່ນພະທາດຫຼວງ. ມັນບໍ່ມີງານ ມັນກໍຊິເປັນໂລ່ງໆ ຊີ້ແຫຼະ. ຄັນມື້ໃດມີງານບຸນພະທາດຫຼວງນີ້ແມ່ນຄົນນີ້ເຕັມຄັກ ແມ່ຄ້າຊາວຂາຍມາວາງຂາຍ ວາງໂຄສະນາ ມີບູດແຕ່ລະບູດມາ. ນີ້ແມ່ນນັກທ່ອງທ່ຽວກໍຊິມີເລັກໆ ນ້ອຍໆ ມີບໍ່ຫຼາຍ. ເນາະ ນີ້ເຮົາກໍເຂົ້າມາໂຕເດີ່ນພະທາດຫຼວງ. ນີ້ຊາວຕ່າງປະເທດ ເພິ່ນມາຍ່າງເລາະຫຼິ້ນ. ນີ້ ໂອ້ ຄົນຫຼາຍເຕີບເດ້. ນີ້ ໂອ້ ນັກທ່ອງທ່ຽວຈີນມາຊື້ທີ່ລະນຶກ. ກະແລັມໝາກພ້າວ. ປີນີ້ແມ່ນຄົນຈີນມາຫຼິ້ນມາທ່ຽວຫຼາຍ ເຕັມ. ນັກທ່ອງທ່ຽວຈີນນີ້ຖືວ່າຫຼາຍກ່ອນໝູ່ ຫຼາຍກ່ອນປະເທດອື່ນທີ່ເຂົ້າມາລາວເຮົາ. ຖືວ່າເອົາລາຍໄດ້ເຂົ້າມາປະເທດເຮົານີ້ບໍ່ແມ່ນນ້ອຍໆ ເດ້. ນີ້ ໂອ້ຍ ເຮົາກໍຊິຢູ່ທາງດ້ານຫຼັງທາດໃຫຍ່ ທາດນອນ. ນະ ເຂົາເຈົ້າຄ້າຂາຍ. ໂອ້ ຂ້າພະເຈົ້າກໍຫາກໍໄດ້ມາເລາະນີ້ ເຂົາເຈົ້າຂາຍເຄື່ອງ. ນີ້ ເຮົາຢູ່ດ້ານຫຼັງທາດນາງນອນ. ນີ້ຄ້າຂາຍເຄື່ອງຫັດຖະກຳ ເຄື່ອງທີ່ລະນຶກ ເສື້ອຜ້າ ເປັນເສື້ອຜ້າຊົນເຜົ່າ ຊົນເຜົ່າລາວລຸ່ມ ຊົນເຜົ່າລາວເທິງ. ນີ້ເຄື່ອງຈັກສານຕ່າງໆ ເນາະ ເຄື່ອງແກະສະຫຼັກ. ໂອ້ ຂ້າພະເຈົ້າກໍຫາໄດ້ມາເລາະມື້ນີ້ເດ້. ນີ້ ໂອ້ ສິນຄ້າຖືວ່າຫຼາກຫຼາຍເດ້ນີ້. ນີ້ ຕອນນີ້ເຮົາຢູ່ທາງຫຼັງ ທາງຫຼັງພະທາດຫຼວງ. ຄລິບນີ້ກໍຝາກໄວ້ສ່ຳນີ້ເນາະ. ຝາກກົດໄລ ກົດແຊ ກົດຕິດຕາມ. ພາຂີ່ເລາະປະມານນີ້. ຂໍຂອບໃຈ.